ລະດູແລ້ງປີນີ້ ປະຊາຊົນກຸ່ມບ້ານເມືອງປົວເລັ່ງເຊີປູກພືດລົ້ມລຸກ 85 ເຮັກຕາກວ່າ. ເພື່ອສູ້ຊົນແກ້ໄຂຊີວິດການເປັນຢູ່ນັບມື້ດີຂຶ້ນ ເຮັດໃຫ້ແຕ່ລະຄອບຄົວມີຢູ່ມີກິນ, ມີລາຍຮັບດີຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກ. ລະດູແລ້ງປີນີ້ ປະຊາຊົນບັນດາເຜົ່າຢູ່ກຸ່ມບ້ານເມືອງປົວ ເມືອງວຽງໄຊ ແຂວງຫົວພັນ ຈຳນວນ 464 ຄອບຄົວ ໄດ້ຈັດຕັ້ງການປູກພືດລົ້ມລຸກ ເນື້ອທີ່ 83 ເຮັກຕາກວ່າ ເຊີທົ່ງນາຂອງຕົນ ລວມມີເຈັດກຸ່ມການຜະລິດຄື ກຸ່ມປູກໝາກຖົ່ວຍາວ ມີ 55 ຄອບຄົວ, ໝາກແຕງໂມ 65 ຄອບຄົວ, ໝາກແຕງຊັງ 78 ຄອບຄົວ, ໝາກແຕງລາຍ 55 ຄອບຄົວ, ກຸ່ມປູກຜັກບົ່ວ ຜັກທຽມ 195 ຄອບຄົວ ແລະ ກຸ່ມປູກສາລີ 16 ຄອບຄົວ. ແຕ່ລະປີ ປະຊາຊົນເຂດດັ່ງກ່າວຈະມີລາຍຮັບຈາກການປູກພືດເປັນສິນຄ້າ 10 ລ້ານ ເຖິງ 30 ລ້ານກວ່າກີບຕໍ່ລະດູການ. ພາຍຫຼັງກຸ່ມບ້ານເມືອງປົວຈັດກຸ່ມການຜະລິດແລ້ວ ແມ່ນມອບໃຫ້ແຕ່ລະຄອບຄົວເປັນຜູ້ຈັດຕັ້ງປະຕິບັດ ເຮັດໃຫ້ທຸກຄອບຄົວມີລາຍຮັບດີຂຶ້ນ ແລະ ຫຼາຍຄອບຄົວໄດ້ກາຍເປັນແບບຢ່າງໃນການຜະລິດ.